ສະບາຍດີທ່ານຜູ້ຊົມທີ່ເຄົາລົບຮັກທຸກຄົນ. ຄລິບນີ້ເຮົາຊິມາຈັດຫ້າອັນດັບໜຸ່ມຫຼໍ່ທີ່ກຳລັງສະເທືອນວົງການລາວປີ 2019. ອັນດັບທີ 5 ໜຸ່ມໜ້າຫວານຄົນນີ້ກໍຄືອ້າຍໜຸ່ມໄທເກີ ແກ່ນດາລາ ຊື່ຫຼິ້ນຊື່ໄທເກີ ອາຍຸ 18 ປີ ຖິ່ນຖານບ້ານເກີດກໍຢູ່ນະຄອນຫຼວງວຽງຈັນ. ໜຸ່ມຄົນນີ້ເປັນພຣີເຊັນເຕີຮັບຣີວິວສິນຄ້າຕ່າງໆ ມະນຸດຍິ່ງຜູ້ເລີເບິ່ງແລ້ວຖືກອົກຖືກໃຈ ສາມາດຕິດຕາມຕາມຊ່ອງທາງນີ້ເລີຍ. ອັນດັບທີ 4 ໜຸ່ມແຊມ ບັນດິດ ສີພັນທອງ ຊື່ຫຼິ້ນຊື່ນິກກີ້ ອາຍຸ 17 ປີ ຖິ່ນຖານບ້ານເກີດ ເກີດຢູ່ນະຄອນຫຼວງວຽງຈັນ. ໜຸ່ມຄົນນີ້ເປັນທັງດາລາ ເປັນທັງພຣີເຊັນເຕີຮັບຣີວິວສິນຄ້າ ຜູ້ເລີຢາກຕິດຕາມກໍສາມາດຕິດຕາມໄດ້ຕາມຊ່ອງທາງນີ້. ອັນດັບທີ 3 ໜຸ່ມນ້ອຍໜ້າໃສຄົນນີ້ກໍຄືນ້ອງຕ້ອມ ອະນຸໄຊ ຊື່ຫຼິ້ນຊື່ຕ້ອມ ອາຍຸ 16 ປີ. ນ້ອງຕ້ອມເປັນຄົນນະຄອນຫຼວງວຽງຈັນ ແລະ ໜຸ່ມນ້ອຍຄົນນີ້ຍັງມີຍອດຕິດຕາມໃນຕິກຕັອກຫຼາຍທີ່ສຸດ. ນ້ອງຕ້ອມຍັງເປັນພຣີເຊັນເຕີຮັບຣີວິວສິນຄ້າຕ່າງໆ ສາວໆສາມາດຕິດຕາມນ້ອງຕ້ອມ. ອັນດັບທີ 2 ໜຸ່ມໄຊປັນຍາ ອິນທະວົງ ຊື່ຫຼິ້ນຊື່ເອ ອາຍຸ 19 ປີ. ເອເປັນຄົນນະຄອນຫຼວງວຽງຈັນ. ໜຸ່ມຜູ້ນີ້ຍັງມີຜົນງານອັນຫຼາກຫຼາຍໃຫ້ສາວໆໄດ້ຕິດຕາມ. ເຂົາເປັນທັງພຣີເຊັນເຕີ ເປັນນັກສະແດງໃນຊີຣີຮັກວຸ້ນໆຄຸນໜູເນ່ໆ. ຜົນງານປັດຈຸບັນ ຊີຣີຮັກນິດສີບົວຊີຊັນ 3 ໜຸ່ມເອໄດ້ຮັບບົດເປັນພະເອກ ຊື່ວ່າພູຜາ. ສາວໆສາມາດຕິດຕາມໜຸ່ມເອໄດ້ຕາມຊ່ອງທາງນີ້. ແລະ ອັນດັບສຸດທ້າຍ ເນັດໄອດອລຊື່ດັງໃນເຟສບຸກ, ອິນສະຕາແກຣມ, ຢູທູບ. ເຂົາຄົນນັ້ນກໍຄື ໜຸ່ມພູວະເນດ ເພັງສະຫວັນ ຊື່ຫຼິ້ນຊື່ແມັກ ອາຍຸ 19 ປີ. ແມັກເປັນຄົນນະຄອນຫຼວງວຽງຈັນ. ແມັກເປັນທັງພຣີເຊັນເຕີ ເປັນທັງນັກສະແດງໃນຊີຣີແບດເຟຣນ ແລະ ຊີຣີຮັກນິດສີບົວຊີຊັນ 2. ຊີຣີຮັກນິດສີບົວຊີຊັນ 2 ໄດ້ເຮັດໃຫ້ແມັກກາຍເປັນຄົນໂດ່ງດັງຈົນເປັນທີ່ຮູ້ຈັກສະເທືອນວົງການ. ແລະ ສຳລັບສາວໆທີ່ຢາກຕ້ອງການຕິດຕາມແມັກ ກໍສາມາດຕິດຕາມໄດ້ຕາມນີ້ເລີຍ. ຫຼັງຈາກເບິ່ງຄລິບນີ້ຈົບແລ້ວ ຢ່າລືມກົດໄລ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ແອດໄດ້ເຮັດຄລິບຕໍ່ໄປເດີ້. ຂອບໃຈຫຼາຍໆ.